ໄດ້ບໍ່? ຈຶບ. ສະບາຍດີທຸກຄົນເນາະ ສະບາຍດີທຸກທ່ານ. ມື້ນີ້ບັນຍາກາດຍາມເຊົ້າ ທັກທາຍ ອັບເດດ ຕັດຜົມແລ້ວເຮົາ ປ່ຽນຊົງໃໝ່ແລ້ວ ຕັດຜົມມື້ວານນີ້ຕອນແລງເນາະ. ມື້ນີ້ຂຶ້ນມາອັບເດດ ທັກທາຍທ່ານຜູ້ຊົມເນາະ ເປັນບັນຍາກາດໃນຍາມເຊົ້າແບບນີ້ທຸກຄົນ ອັບເດດການພັດທະນາຢູ່ໃນນະຄອນຫຼວງວຽງຈັນເຮົາເນາະ 2025 2026 ຕໍ່ໆໄປແຫຼະທຸກຄົນ ການສ້າງສາພັດທະນາ ບໍ່ມີວັນຢຸດນິ່ງ ບໍ່ມີການນັ້ນເນາະ. ເຮົາຢູ່ຍຸກເຮົາສ່ຳນີ້ ຍຸກລູກຍຸກຫຼານມາ ເພິ່ນກໍພັດທະນາໄປອີກແບບໜຶ່ງ. ບ້ານເຮົາເຫັນແບບນີ້ກໍເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມ ອັບເດດເລື້ອຍໆເນາະທຸກຄົນເນາະ. ນີ້ມາເບິ່ງກັນ ນີ້ກໍໂຮງແຮມເຂົາເຈົ້າໄດ້ຫຼາຍແລ້ວບໍ. ສະພາບດິນຟ້າອາກາດທ້ອງຟ້າລະແມ່ນມື້ນີ້ກໍເຢັນຢູ່ທຸກຄົນ. ມື້ຄືນນີ້ຕອນເດິກໆນີ້ຝົນຕົກແຮງເຕີບເດ້ເນາະ. ດຽວມາເບິ່ງທາງເບື້ອງນີ້ກ່ອນ. ໂອເຄ ນີ້ເຮົາຂຶ້ນມາທາງນີ້ເຂດເມືອງໄຊທານີ. ເຂດເມືອງໄຊທານີນີ້ຍັງບໍ່ມີຕຶກຫຼາຍເນາະ. ເຮົາຫຼຽວໄປທຸກຄົນ ຄືເຮົາເຫັນນີ້ແຫຼະ ເຫັນບໍ່? ໄປທາງນີ້ ໄປທາງດົງໂດກ ໄປທາງເຂດເມືອງໄຊທານີນີ້ຍັງບໍ່ມີຕຶກສູງຫຼາຍເທື່ອ. ຖ້າຫຼາຍມີແຕ່ທາງເຂດເມືອງຈັນທະບູລີ ເມືອງໄຊເສດຖາ ກ່ຽວມາຫາເມືອງສີໂຄດຕະບອງນີ້ເນາະ. ແຕ່ທາງເຂດດົງໂດກ ໄປທາງດອນໜູນບໍ ມາທາງນີ້ ເຂດເມືອງໄຊທານີຍັງບໍ່ມີຕຶກອາຄານສູງຫຼາຍເທື່ອ. ອັນນີ້ເຂດນີ້ ນີ້ຫຼາຍລະ ເຂດນີ້ ເຂດເມືອງສີໂຄດເນາະ ຂຶ້ນເລື້ອຍໆ ເພາະວ່າເຂດນີ້ຄົນຈີນອາໄສຢູ່ຫຼາຍເດ້ ມັນກໍເລີຍຂຶ້ນມາຫຼາຍ. ອັນນີ້ເຮົາຂຶ້ນມາອັບເດດ ມື້ນີ້ເປັນວັນທີ 3 ທຸກຄົນເອີຍ ວັນທີ 3 ເດືອນ 5 2025 ເນາະ. ຕຶກເຂົາເຈົ້ານີ້ເຫັນເປັນໂລ່ງໆແບບນີ້ເລີຍ ເຂົາເຈົ້າເຮັດ ເຂົາຍັງບໍ່ທັນກໍ່ປິດທາງໃນເທື່ອ ໜ້າຈະປະກ່ອນ ມັນຍັງປະມານນີ້ແຫຼະ. ໂຮງແຮມເລື້ອຍໆ ຂຶ້ນມານີ້ ອັບເດດລ່າສຸດໃນມື້ນີ້ທຸກຄົນເອີຍ. ຢູ່ນີ້ກໍມີຂຶ້ນມາອີກ ຢູ່ໃນນີ້ສອງສາມຕຶກເນາະ ກຳລັງຈະຂຶ້ນ ຂຶ້ນເລື້ອຍໆນະທຸກຄົນ ປານໜໍ່ໄມ້ ດີທຸກຄົນ. ນີ້ເຮົາມາອັບເດດໃຫ້ທຸກທ່ານໄດ້ເບິ່ງ. ເຮົາຂຶ້ນມານີ້ເປັນໂຮງແຮມຂອງເຂົາເຈົ້າ ຢູ່ລຸ່ມໆ ຕົວນີ້ນີ້ເປັນຫ້ອງແຖວ ອັນນີ້ ຢູ່ເບື້ອງນັ້ນເປັນໂຮງແຮມເນາະ. ອັບເດດໃນມື້ນີ້ໃຫ້ທຸກທ່ານໄດ້ເບິ່ງ. ດຽວໄປເບິ່ງທາງເບື້ອງນັ້ນຕໍ່. ອັນນີ້ເຮົາອັບເດດອັນນ່າ ຕຶກອາຄານຢູ່ໃນຂອບເຂດນີ້ ແລ້ວກໍທັກທາຍຍາມເຊົ້າຂອງມື້ນີ້ທຸກຄົນເອີຍ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຂຶ້ນມາເທິງແລ້ວແສບຕາເລີຍ ມັນອັນ ຕາເຮົານອນ ມັນຢູ່ບ່ອນມືດຫຼາຍບໍ ມັນຢູ່ໃນຮົ່ມຫຼາຍຫັ້ນນະ. ເຮົາອອກແດດແລ້ວມັນກໍເລີຍເປັນແບບນີ້. ໂອ້ ແດດນີ້ຍັງບໍ່ທັນອັນນັ້ນເທື່ອ ຍັງບໍ່ທັນຮ້ອນແຮງເທື່ອ. ຕອນນີ້ປະມານ 10 ໂມງເນາະ. ອັບເດດແລ້ວກໍເອົາລົງໃຫ້ທຸກທ່ານໄດ້ເບິ່ງແລ້ວແຫຼະນີ້ ເປັນບັນຍາກາດສົດໆເດ້ ອັບເດດເລື້ອຍໆເດ້ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ ທັກທາຍ. ຂອບໃຈທຸກທ່ານທີ່ເຂົ້າຕິດຕາມຊ່ອງເຮົາ ຫຼືວ່າທ່ານໃດມີຄຳຄິດເຫັນ ສາມາດຄອມເມັນໃຕ້ຄລິບເນາະທຸກຄົນເນາະ. ເຮົາອ່ານທຸກຄອມເມັນໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ນີ້ທຸກຄົນ ເຂດເມືອງໄຊເສດຖາ ຕໍ່ມາໃສ່ເຂດເມືອງສີສັດຕະນາກ ຕໍ່ມາໃສ່ເມືອງຈັນທະບູລີ ແລ້ວກໍມາເມືອງສີໂຄດນີ້ ຖືວ່າມີຕຶກຫຼາຍ. ແຕ່ເຂດອື່ນນັ້ນບໍ່ຄ່ອຍ ຍັງບໍ່ທັນອັນນັ້ນປານໃດ. ຄືເຂດເມືອງໄຊທານີຍັງມີໜ້ອຍຢູ່ເນາະ. ນະຄອນຫຼວງວຽງຈັນເຮົານີ້ມີຢູ່ປະມານເກົ້າຕົວເມືອງເນາະ ເກົ້າຕົວເມືອງ. ເຮົາຊິລອງນັບເບິ່ງເດີ ເຮົາຊິລອງນັບ ໜຶ່ງ ນາຊາຍທອງເນາະ ສອງ ມາເມືອງສີໂຄດ ສາມ ຈັນທະບູລີ ສີ່ ສີສັດຕະນາກ ຫ້າ ຫາດຊາຍຟອງ ຫົກ ໄຊທານີ ຍັງອີກ ຍັງຕົວໃດອີກ? ມັນແມ່ນວ່າເກົ້າຕົວເມືອງທຸກຄົນ ບໍ່ຈື່ຄັກເດ້ເຮົາ. ຖ້າທ່ານໃດຮູ້ກໍສາມາດຄອມເມັນໃຕ້ຄລິບທຸກຄົນເນາະ ແລກປ່ຽນຄວາມຮູ້ນຳດຽວ. ບາງຢ່າງເຮົາກໍບໍ່ຮູ້ ບາງຢ່າງເຮົາກໍຮູ້ທຸກຄົນ. ນັ້ນແຫຼະ ເປັນການແລກປ່ຽນຄວາມຮູ້ ຄວາມສາມາດ ຄວາມອັນນັ້ນດຽວໄປ ແລກປ່ຽນ ເຈົ້າຮູ້ໜ້ອຍໜຶ່ງ ຂ້ອຍຮູ້ໜ້ອຍໜຶ່ງ ປະກອບສ່ວນເສຍດຽວ ມັນກໍເປັນສິ່ງທີ່ດີເນາະ. ບໍ່ມີໃຜເກັ່ງສະເໝີໄປທຸກຄົນ. ເຈົ້າຮູ້ໜ້ອຍໜຶ່ງ ຂ້ອຍຮູ້ໜ້ອຍໜຶ່ງ ຫຼາຍຫົວດີກວ່າຫົວດຽວທຸກຄົນເນາະ. ບໍ່ແມ່ນເຮົາເກັ່ງຊິເກັ່ງໝົດເດ້ ບໍ່ມີໃຜເກັ່ງຕະຫຼອດທຸກຄົນ. ມີຫຍັງກໍຕ້ອງມີການອັນນັ້ນໝົດແຫຼະ ແລກປ່ຽນເນາະ. ນີ້ທາງລຸ່ມນີ້ເປັນຫ້ອງແຖວ ເຂົາເຈົ້າໄດ້ແລ້ວຫຼາຍແລ້ວ ສາມຊັ້ນເນາະ. ນີ້ພາບມຸມສູງ ເຮົາຂຶ້ນມາອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມເຖິງການປ່ຽນແປງທີ່ເກີດຂຶ້ນໃນຈຸດນີ້ເລື້ອຍໆ. ນີ້ ອັນນີ້ກໍຂຽວໆຂຶ້ນນີ້ແມ່ນ ອີກປະມານບໍ່ເທົ່າໃດປີ ເຂດນີ້ໜ້າຈະມີຕຶກຫຼາຍໆແຫຼະ. ຍັງຈະຂຶ້ນຢູ່ບ່ອນນີ້ອີກເດ້ທຸກຄົນ. ເຂົ້າຫ້ອມຕົວນີ້ ເຂົ້າຫ້ອມນີ້ ບ່ອນນີ້ ນີ້ບ່ອນສັງກະສີສີຟ້າໆຢູ່ນີ້ ຍັງຈະຂຶ້ນຢູ່ນີ້ອີກຕຶກໜຶ່ງ. ຍັງກະຕອນນີ້ກຳລັງຕໍ່ເສົາເຂັມຢູ່ ແປງເສົາເຂັມ ແປງຮາກຖານດ້ານລຸ່ມຢູ່. ເຮົາຂຶ້ນມາອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ ສະໜາມບິນສາກົນວັດໄຕ. ເອົາ ຄລິບນີ້ປະມານນີ້ເນາະທຸກຄົນ ຂຶ້ນມາທັກທາຍທ່ານຜູ້ຊົມເນາະ. ຂອບໃຈທີ່ຕິດຕາມຮັບຊົມທຸກຄົນ ພົບກັນໃໝ່ໃນຄລິບຖັດໄປເນາະ. ເຮົາອັບເດດການພັດທະນາຢູ່ໃນນະຄອນຫຼວງວຽງຈັນເຮົານີ້ແຫຼະເນາະ 2025 2026. ເອົາ ພົບກັນໃໝ່ທຸກຄົນ ສະບາຍດີ.